ກົກລູນີ້ຕິ? ໂດຍ. ກົກລູນີ້ຊິໄດ້ແຕ່ຍາມທ່ຽງລົງຫາບ່າຍ. ໂດຍ. ບ່າຍ 1 ບ່າຍ 2 3 4 ໂມງໄດ້ຊິຮົມ. ໂດຍ. ຖ້າຊ່ວງເຊົ້ານີ້ຊິສ່ອງເຂົ້າໄປນີ້ເຕັມໆ. ໂດຍ. ປະມານນັ້ນ. ນີ້ກໍໄດ້. ອັນນີ້ນີ້ ສົມມຸດວ່າເດີ ສົມມຸດວ່າເຮັດຢູ່ນີ້ເນາະ. ໂດຍ. ຂີ້ຕາເວັນສ່ອງນີ້ຊິຢູ່ປະມານ 7 8 ໂມງນີ້ 9 ໂມງນີ້ອາດຊິຮ້ອນຢູ່ໃນຊ່ວງນີ້. ໂດຍ. 10 ໂມງ 11 ໂມງ ທ່ຽງນີ້ຊິຮົມແລ້ວບາດນີ້. ແມ່ນເຫລອ? ຄືແບບວ່າເກັ່ງແທ້. ຖ້າຮົມຕົກມາຊ່ວງບ່າຍພັດກໍໄມ້ຈັງໄຟບັງບາດນີ້. ໂດຍ. ກົກລູບັງບາດນີ້. ໂດຍ. ຄຳກັກຫາ ມາໄວໆເດີ ຄິດຮອດສຽງຫົວ. ເພາະວ່າຊ່ວງນີ້ທາງເບົາຕູນຫັ້ນບໍ່ຍອມຫົວມາເທື່ອ ເລີຍບໍ່ມີຄົນຫົວນຳ. ອັນນີ້ຝາກເຖິງທາງເບົາລີພີ່ນ້ອງ. ໂດຍ. ອັນນີ້ຝາກເຖິງເບົາລີ. ມາພີ່ນ້ອງເອີຍ ມີແຕ່ຂຸມມີແຕ່ເສົາບາດນີ້ ເພິ່ນເຮັດຫຍັງເດ້ນີ້ເນາະ. ເຮັດໂຕະນັ່ງບໍ່ ຫຼືວ່າຕຽງນັ່ງບໍ່ນີ້? ຢູ່ຮົ່ມກົກບັກມີ້ ແລະກໍໄມ້ຈັງໄພເດີພີ່ນ້ອງເດີເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະພີ່ນ້ອງເນາະ. ພົບເຈີກັນພີ່ນ້ອງເອີຍ ໃນຄລິບນີ້ກະຄ່ອນຂ້າງຈະພາບຈະໄກແດ່ໜ້ອຍໜຶ່ງ ພໍດີທາງບໍ່ຕູນຕັ້ງກ້ອງໄວ້ ແລ້ວກະໃສ່ກອກສ່ອງ ອາດຈະກະຈະບໍ່ຖືກປານໃດພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງເນາະ. ມື້ນີ້ກໍແວະວຽນເຂົ້າມາຫາທາງນ້ອງປັອບອີກຮອບໜຶ່ງພີ່ນ້ອງ ຊ່ວງແລງໆ ກໍຄືຮູ້ຫັ້ນແຫຼະ ນ້ອງເພິ່ນຫາກໍເລີກວຽກເລີກງານເນາະ ກໍຊິພົບພໍ້ກັນຊ່ວງຄ່ຳໆ ພີ່ນ້ອງ. ທີ່ດິນດອນຕອນຫຍ້າລາວນີ້ກໍ ໂອ້ ຖືວ່າໄດ້ປັບແຕ່ງເນາະ ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ສະອາດສະອ້ານ ຄືເວົ້າຫັ້ນແຫຼະ. ພຽງມື້ວານນີ້ກໍໄດ້ພູດຄຸຍກັນເລື່ອງຕັ້ງເຮືອນວ່າຊັ້ນຊະ ນ້ອງເພິ່ນກໍເວົ້າໄວ້ສົມມຸດຈັ່ງຊີ້ນະພີ່ນ້ອງ ເຮົາຈະຫັນໜ້າອອກໄປຊີ້ບໍ່ ເພິ່ນວ່າ ຫັນໜ້າອອກໄປຊີ້ບໍ່ວ່າຊັ້ນ ແຕ່ມັນຍັງບໍ່ເຫັນນະພີ່ນ້ອງເອີຍ ຫັນໜ້າລົງທາງຕາເວັນຕົກ ຖ້າວ່າໄປຊົງນີ້ໄດ້ ຊົງຈັ່ງຊີ້ ຊົງໂມເດີນມາແງນນີ້ ແລ້ວກໍລົງນີ້ພີ່ນ້ອງ ຂຶ້ນມານີ້ຊີ້ນະ ບັນໄດມັນຢູ່ຂ້າງນີ້ນະ ສົມມຸດນະ ມັນເລີຍຕາມຫຼັກມັນກໍແບບຊີ້ແຫຼະພີ່ນ້ອງ ແຕ່ວ່າຢູ່ຕິດຖະໜົນໃຫຍ່ກໍແມ່ນຫັນໜ້າອອກໃສ່ທາງເລີຍຫັ້ນນະ ຄັກເນາະ. ອັນນີ້ກໍເວົ້າເຖິງຊື່ໆ ພີ່ນ້ອງເອີຍ ກໍຍັງບໍ່ທັນໄດ້ວ່າດອກ ເລື່ອງງົບເລື່ອງຮອຍກໍໄດ້ ບໍ່ຮູ້ວ່າສ່ວນທີ່ເຫຼືອນະ ບໍ່ຮູ້ວ່າທີມງານໝູ່ຄູ່ຈະເຮັດໃນສ່ວນໃດກ່ອນ ດຳເນີນໃນສ່ວນໃດກ່ອນ ຍັງບໍ່ທັນຮູ້ພີ່ນ້ອງເນາະ. ດຽວເບິ່ງຊົມນຳກັນ ຄືທາງບໍ່ຕູນໄດ້ແຈ້ງຫຼາຍໆຄລິບເນາະ ຄລິບໃດຄລິບນັ້ນພີ່ນ້ອງ ມີຢູ່ໃນຕອນນີ້ກໍແມ່ນຢູ່ 1 ລ້ານກີບ ສ່ວນທາງນ້ອງປັອບເນາະ ບໍ່ຮູ້ວ່າຊິຕື່ມໃນສ່ວນໃດລະພີ່ນ້ອງເອີຍ ເບິ່ງນຳກັນເນາະ. ແຕ່ວ່າອັນນີ້ເພິ່ນເຮັດຫຼັກອັນນີ້ບໍ່ນີ້ ມັນຈະເປັນຕາແລ້ວຢູ່ບໍ່ນີ້ພີ່ນ້ອງເອີຍ ໃຜເປັນຄົນຂຸດນີ້ ເຮັດແບບໃດເດອັນນີ້ເນາະ. ຄືບັດໂຕໃຫຍ່ມັນຄືຢູ່ໃກ້ຕົ້ນໄມ້ແທ້. ໂຕນີ້ອັນນັ້ນບໍ່ພີ່ນ້ອງເອີຍ ໃສອີກຮູໜຶ່ງ. ໂອ້ ເພິ່ນຊິເອົາໃນນີ້ອີກບໍ່ ຊີ້ບໍ່ ແບບຊີ້ບໍ່ ຊີ້ບໍ່ພີ່ນ້ອງເອີຍ. ເບິ່ງລອງມັນກ່ອນ ຕົວຢ່າງ ຊີ້ບໍ່ ມີແຕ່ຕະປູເດ້ນີ້. ເອົາ ຢຽບນີ້ກໍ ໂອ້ໂຫ ງານເຂົ້າເດ້ພີ່ນ້ອງເອີຍ. ໂອ້ຍ ແລ້ວຢູ່ບໍ່ດີແນວນີ້ເນາະ. ປັບ ໃຜເປັນຄົນເຮັດນີ້ເຮີ້ຍ? ຮະ ສູດໃດນີ້? ບໍ່ລະ? ເປັນນ້ອງຊາຍ. ນ້ອງຊາຍບໍ່ເປັນຄົນເຮັດ? ໂດຍ. ເອົ້າ ບໍ່ແມ່ນໂຕບໍ່ຊະ? ບໍ່ແມ່ນ. ສະບາຍດີ. ສະບາຍດີລະ ສະບາຍດີ ສະບາຍດີພີ່ນ້ອງເພິ່ນເດີ ເພິ່ນເດີ. ໂດຍ ສະບາຍດີເດີ. ໄກແດ່ໜ້ອຍໜຶ່ງ. ໂດຍ. ອັນນີ້ຊິຕຽມເຊັດໝ່ອງນັ່ງຢູ່ຮົ່ມ. ຮົ່ມ. ຂ້ອຍວ່າໝ່ອງຫັ້ນດີກວ່າເນາະ. ຮະ? ຢູ່ຮົ່ມກົກອັນນີ້ບໍ່? ໂດຍ. ກົກອັນວ່າອີຫຍັງເພິ່ນເອີ້ນ ຕົ້ນຫຍັງ? ຕົ້ນດູ. ໂດຍ. ຮົ່ມກົກດູນີ້ຕິ. ໂດຍ. ກົກດູນີ້ຊິໄດ້ແຕ່ຍາມທ່ຽງລົງຫາບ່າຍ. ໂດຍ. ບ່າຍ 1 ບ່າຍ 2 3 4 ໂມງໄດ້ຊິຮົ່ມ. ໂດຍ. ຖ້າຊ່ວງເຊົ້ານີ້ຊິສ່ອງເຂົ້າໄປນີ້ເຕັມໆ. ໂດຍ. ປະມານນັ້ນ. ອັນນີ້ນີ້ ສົມມຸດວ່າເດີ ສົມມຸດວ່າເຮັດຢູ່ນີ້ເນາະ. ໂດຍ. ຂີ້ຕາເວັນສ່ອງນີ້ຊິຢູ່ປະມານ 7 8 ໂມງນີ້ 9 ໂມງນີ້ອາດຊິຮ້ອນຢູ່ໃນຊ່ວງນີ້. ໂດຍ. 10 ໂມງ 11 ໂມງ ທ່ຽງນີ້ຊິຮົ່ມແລ້ວບາດນີ້. ແມ່ນເຫລອ? ເຮົາເກັ່ງແທ້. ແຕ່ຮົ່ມຕົກມາຊ່ວງບ່າຍພັດກໍໄມ້ຈັ່ງໄຟບັງບາດນີ້. ໂດຍ. ກົກດູບັງບາດນີ້. ໂດຍ. ຄຳກັກ ສະແດງສະຫຼຸບແລ້ວນີ້ ມັນຊິແດດແຕ່ຊ່ວງເຊົ້າ ແມ່ນບໍ່? 7 8 ໂມງນີ້ 9 ໂມງນີ້ ຢູ່ໝ່ອງນີ້ນະ. ຕອນແລງເດ້. ຕອນແລງມັນຊິ ໃສຕາເວັນມັນວຽງໄປທາງໃດ? ນີ້ເວີຍ. ມັນບໍ່ໄດ້ມາພີ້ບໍ່? ບໍ່ຮູ້. ມັນມາພີ້ບໍ່? ຄັນມາພີ້ນະກໍເຕັມຄືກັນ ຄືວ່າຫັ້ນແຫຼະ. ໄດ້ເບິດ ໄດ້ເບິດ ຢູ່ໃສກໍໄດ້. ບໍ່ຮູ້ຄືກັນ ມັນຊິຢູ່ບ່ອນໃດ. ອັນນີ້ນ້ອງຊາຍເຈົ້າເປັນຄົນເຮັດບໍ່? ໂດຍ. ຈັກເພິ່ນຊິເຮັດຫຼືບໍ່ ເພິ່ນແຄ່ເຮັດລອງໆ ບໍ່ຈັກ. ບໍ່ ເຮັດກໍຄັກຢູ່ພີ່ນ້ອງເອີຍ ແບບວ່າ ໂດຍ. ເອົາໄວ້ໝ່ອງນັ່ງເຊົາຮົ່ມ. ໂດຍ. ເຊົາເງົາ ນັ່ງດິດນັ່ງຫົວນີ້ນະ. ໂດຍ. ບາງເທື່ອເຮັດ ຢາກເຮັດກິນ ຫຼືວ່າ ໂດຍ ກິນເຂົ້າກິນນ້ຳຢູ່ຮົ່ມຊະ. ໂດຍ. ເນາະ. ແມ່ນ. ຄັກລະ ຄັກລະພີ່ນ້ອງເອີຍ. ໂດຍ. ເຮັດວຽກຄືເກົ່າ. ເຮັດວຽກຄືເກົ່າ. ເປັນແລ້ວບໍ່ຄົນງານໃໝ່ນະ? ເປັນແດ່ໜ້ອຍໜຶ່ງ ແຕ່ຍັງບໍ່ໄດ້ເປັນຫຼາຍ. ເພິ່ນມາແຕ່ທາງໃດ? ບ້ານດຽວກັນນີ້. ໂອ້ ເບິ່ງພີ່ນ້ອງເອີຍ ບໍ່ຕູນເອົາກ້ອງກ່ອນບາດນີ້. ໂດຍ. ຄົນບ້ານດຽວກັນບໍ່? ໂດຍ. ຄົນບ້ານດຽວກັນ. ໂດຍ. ແລ້ວກະເພິ່ນຊິເຂົ້າໄປເຮັດງານແທນເຈົ້າ. ໂດຍ. ກໍເລີຍສອນວຽກເພິ່ນກ່ອນຈັກໜ້ອຍໜຶ່ງ. ໂດຍ. ຈັກມື້ເພິ່ນໃຫ້ສອນ? ສາມມື້. ຮະ? ສາມມື້ ຍັງເຫຼືອແຕ່ມື້ອື່ນ. ຫ້າມື້. ສາມ. ເອົາສາມມື້. ໂດຍ. ມື້ອື່ນລະແມ່ນເປັນມື້ສຸດທ້າຍ. ຢຸດ. ຢຸດ. ໂດຍ. ຈັກມື້ບາດນີ້ເຈົ້າ? ຍັງບໍ່ຮູ້. ຍັງເຫຼືອອີກມື້ໜຶ່ງ. ບໍ່ ຫຼັງຈາກທີ່ເຈົ້າສອນເພິ່ນແລ້ວເສັດປຶບ ແລ້ວແມ່ນເຈົ້າກໍໄດ້ອອກມາພັກຜ່ອນກ່ອນ. ພັກຜ່ອນ ເສຍຫຍ້ານຳແມ່ ຕອນທ່ຽງກໍຊິຢູ່ເຮືອນພັກຜ່ອນ. ເພາະວ່າແມ່ເຮົາກໍເຮັດບໍ່ໄຫວແດ່ ເພາະວ່າແດດມັນຮ້ອນແຮງນະ. ເຖົ້ານຳແດ່ເນາະ. ໂດຍ. ບໍ່ຕິແຫຼະ ຍັງບໍ່ໄດ້ໄປເຫັນຮອດຫຍ້າມັນເພິ່ນຢູ່ ຢູ່ໃສບຸສວນມັນນະ? ຢູ່ພຸ້ນ. ຮະ? ບໍ່ໄກ. ຢູ່ໝ່ອງໃດ? ຢູ່ຕາເວັນຂຶ້ນ ແມ່ນບໍ່? ຕາເວັນຂຶ້ນພຸ້ນບໍ່? ງວຍມັນຕົກບໍ່ລົງໄປທາງພຸ້ນ? ບໍ່ ໄປແບບນີ້ ໂຄ້ງໄປໄດ້ເດບາດ. ເອົ້າ ບໍ່ແມ່ນທາງນີ້ບໍ່ ຕາເວັນຂຶ້ນ? ມາເບິ່ງຄັກໆແມ່ ປອບ. ມັນຂຶ້ນແລ້ວແບບມັນຢູ່ຫັ້ນ ເຂົາເອີ້ນວ່າແນວໃດ ມັນຕອນທ່ຽງ ມັນຊິຢູ່ບ່ອນນີ້. ໂອ້ຍ ຟັງນຳຍາກເດ້ພີ່ນ້ອງເອີຍ. ແມ່ນບໍ່? ສະຫຼຸບແລ້ວມັນຢູ່ທາງໃດ? ມັນເຢື້ອງໄປທາງນີ້ບໍ່? ກະທາງໄປທາງຫັ້ນເດ້. ທາງໄປທາງນັ້ນ. ໂດຍ. ຂີ່ຕາເວັນຕົກຫັ້ນບໍ່? ໂດຍ. ທາງຕາເວັນຕົກ. ຕາເວັນຕົກທາງນັ້ນບໍ່? ບໍ່ແມ່ນທາງນີ້ຕິ. ຈັກວ່າແລ້ວ ແນມຫາຍັງບໍ່ເຫັນຢູ່ນີ້ນີ້. ພີ້ບໍ່? ໂດຍ. ບໍ່ຮູ້ຄືກັນ. ຮະ? ບໍ່ຮູ້ຄືກັນ. ຫາກແຕ່ວ່າທີ່ແນ່ໆນີ້ ຈາກນີ້ໄປບໍ່ໄກບໍ່? ບໍ່ໄກ. ປະມານຈັກແມັດ? ບໍ່ຮູ້ ກວ່າ 100 ແມັດຕິ. ກວ່າ 100 ແມັດ. ຈາກອັນ ຊ່ຳບໍ່ ຈາກເຮືອນເຈົ້າໄປຮອດອັນບ້ານສະແລວນີ້? ບໍ່ຮອດ ຈາກເຮືອນຂ້ອຍນີ້ຮອດບ່ອນທາງນີ້ ບ່ອນທາງອ້າຍຊິເຂົ້າມາເຮືອນນີ້ ບ່ອນທາງ ຊິລ້ຽວເຂົ້າມານີ້. ໂດຍ. ໂອ້ ຍ່າງໄປນີ້ຕົວະຊັ້ນນີ້ບໍ່? ໂດຍ. ໄຄຢູ່ ບໍ່ໄດ້ໄກ. ໂດຍ. ນຶກວ່າໄກນະ. ແຕ່ວ່າອີກສ່ວນໜຶ່ງໄກ ແຕ່ວ່າຕົ້ນມັນເຮົາງາມໃດ໋. ບໍ່? ໂດຍ. ເອົາ ໂຕໃກ້ມັນເປັນໃດ ໂຕໃກ້? ມັນງາມ ມັນຊິຕິດກັບນ້ຳເຊແດ່. ໂອ້ ມັນເປັນ ອາດຊິເປັນດິນແຖວນ້ຳເຊນະ. ໂຕໄກຫັ້ນນະ. ໂດຍ. ຢູ່ບ້ານບັງເອີຍພຸ້ນນະ. ບ້ານ ບັງເອີຍ. ຄັນເຮົາໄປລະປະມານຮອດລະບ້ານສາກີນ້ອຍ. ບ້ານບາງເອີຍ. ໂດຍ. ບໍ່ເຄີຍໄປແມ່ນບໍ່? ບາງເອີຍ ບາງເອີຍ ເຂົ້າໄປໃນນີ້ບໍ່? ໂດຍ. ຂີ່ລົງໄປນີ້? ແມ່ນ ຖືກຕ້ອງ. ໂອ້ ລົງໄປ ເຂົ້າໄປໃນ ເຈົ້າວ່າໝູ່ບ້ານນັ້ນ ອັນນັ້ນປະຈັກ ພີ່ນ້ອງເອີຍ ບໍ່ຕູນເຄີຍເຂົ້າໄປແຈກເຄື່ອງຢູ່. ໂດຍ ແມ່ນ ມີແຕ່ໝູ່ບ້ານດຽວຫັ້ນແຫຼະ. ແມ່ນບໍ່? ເຂົ້າໄປໃນນ່ະເນາະ. ໂດຍ. ທີ່ວ່າເພິ່ນຍັງບໍ່ໄດ້ຍົກຍ້າຍອອກມານີ້ແມ່ນບໍ່? ໂດຍ. ຕອນນັ້ນນັ້ນ ພີ່ນ້ອງເອີຍ ທີ່ທາງນ້ອງຫຼານ້ອຍພາເຂົ້າໄປຕອນນັ້ນນະ. ໂດຍ. ທີ່ທີມງານເຂົ້າໄປ ໂດຍ. ແຈກເຄື່ອງແຈກຂອງ ໝູ່ບ້ານນີ້ແຫຼະ ໃກ້ໆ ພຸ້ນບໍ່? ໂດຍ. ສວນເຈົ້າຫັ້ນໃດ? ໂດຍ. ເຈົ້າວ່າແນມກວ້າງນະ ເຈົ້າແມ່ນຂອງເຈົ້າປະຈັກ? ບໍ່ໄດ້ກວ້າງ ຂອງຂ້ອຍຊິໜ້ອຍດຽວ ແຕ່ວ່າມັນເປັນຂອງໝູ່ຫຼາຍຕິດໆກັນເລີຍ. ມີແຕ່ປ່າ ປ່າມັນໃນແຖວນັ້ນເນາະ. ໂດຍ. ເພາະວ່າເຫັນນະພີ່ນ້ອງເອີຍ ແຕ່ບໍ່ ດີເດີທີ່ບໍ່ໄດ້ເອີ້ນວ່າປ່າສະຫງວນ ນະ. ເອົ້າ ແມ່ນບໍ່? ໂດຍ. ແມ່ນໄດ້ຈັງຫວະນັ້ນນະ ກັບແມ່ຂ້ອຍບອກວ່າ ຄັນໄປສອນປ່າລະຢ່າສອນເດີ ຢ່າສອນແຖວໃກ້ປ່າສະຫງວນເດີ ໄປຢູ່ນ້ຳເຊນະ. ຂ້ອຍບອກວ່າ ແມ່ ໂຕແບບໃດລະປ່າສະຫງວນນະ ຂ້ອຍຢາກເຫັນ ຂ້ອຍຍັງບໍ່ທັນໄດ້ກິນມາເທື່ອ. ຢາກ ໂອ້ຍ ແມ່ເຈົ້າເວົ້າວ່າແນວໃດກໍເວົ້າໃໝ່. ແມ່ຂ້ອຍບອກວ່າໄປສອນປ່າຢູ່ນ້ຳເຊນະ ຢ່າເຂົ້າໄປຢູ່ໃນປ່າສະຫງວນຫັ້ນເດີ. ທີ່ເພິ່ນຫວງຫ້າມນະ. ໂດຍ ເພາະວ່ານ້ຳລະກະ ນ້ຳຫັ້ນມັນກະລຶກນຳແດ່. ຢ່າເຂົ້າໄປໃກ້ປ່າສະຫງວນເດີ. ຂ້ອຍກໍບອກວ່າ ໂອ້ ຕັ້ງແຕ່ນ້ອຍຈົນໃຫຍ່ຫາກໍໄດ້ຍິນແຕ່ວ່າປ່າສະຫງວນມັນເປັນໂຕແບບໃດ ແມ່ຂ້ອຍຍັງບໍ່ທັນໄດ້ກິນເທື່ອ. ແລ້ວແມ່ຂ້ອຍກໍນັ່ງຫົວ. ຍ້ອນທີ່ວ່າເຈົ້າບໍ່ເຂົ້າໃຈບໍ່ຈັກ. ໂດຍ. ແມ່ນບໍ່? ໂດຍ. ເພາະວ່າຂ້ອຍບໍ່ຮູ້ໃດ ເຂົາເອີ້ນວ່າປ່າສະຫງວນ ປ່າສະຫງວນກໍຄິດຢູ່. ໝູ່ກໍເຄີຍເວົ້າແຕ່ບໍ່ກ້າຖາມ. ແລ້ວກໍເມືອຮອດເຮືອນແລ້ວແມ່ອີກເປັນຄົນບອກວ່າ ຄັນຊິໄປສອນນີ້ຄືເຮົາໄປກວາດມຸ້ງນີ້ ຢ່າເຂົ້າໄປໃນແຖວເຂດປ່າສະຫງວນເດີ ຢ້ານນ້ຳຊິລຶກ. ເວົ້າງ່າຍໆ ກໍເຂດທີ່ເພິ່ນຫວງຫ້າມ. ໂດຍ. ແບບຫວງຫ້າມ ແລ້ວແບບວ່າຫາປູຫາປາໃນເຂດນັ້ນແມ່ນເພິ່ນບໍ່ໃຫ້ລົງ. ໂດຍ. ປ່າກໍເຊັ່ນດຽວກັນ ເພິ່ນສະຫງວນ ເພິ່ນບໍ່ໃຫ້ຕັດ ບໍ່ໃຫ້ຫຍັງ ບໍ່ໃຫ້ເຂົ້າ ໂດຍ ຈັ່ງຊີ້ນະ ແມ່ນ ພີ່ນ້ອງ ແມ່ນບໍ່? ໂດຍ. ເວົ້າຖືກບໍ່? ຖືກ. ອັນນັ້ນແຫຼະຄືປ່າສະຫງວນ. ໂດຍ. ເພິ່ນແບບອະນຸລັກອີ່ຫຍັງໄວ້. ໂດຍ. ແຕ່ທັງນີ້ດ້ວຍຄວາມທີ່ບໍ່ເຂົ້າໃຈ ຄິດວ່າ ໂດຍ. ປ່າສະຫງວນມັນເປັນແບບໃດ ຕັ້ງແຕ່ນ້ອຍຈົນໃຫຍ່ມັນຍັງບໍ່ເຄີຍເຫັນໜ້າເຫັນຕາຈັກເທື່ອ ຈັ່ງຊີ້ນະ. ໂດຍ. ແມ່ນບໍ່? ໂດຍ ກໍເລີຍສົງໄສ ແລ້ວກໍຖາມແມ່. ຖາມອີກ. ໂດຍ ຖາມອີກ ເພາະວ່າມາບ້ານ ແຕ່ບ້ານໝູ່ ແລ້ວທາງແມ່ໝູ່ກໍວ່າຄືກັນ ແບບມີຄົນມາເຂົ້າໃກ້ ແລ້ວແບບນ້ຳລະມັນເລິກ ຢ້ານຊິຈົມນຳແດ່. ແລ້ວທາງແມ່ໝູ່ກໍແບບກະເຕືອນລູກເພິ່ນນຳແດ່ ແລ້ວກະເຕືອນຂ້ອຍນຳແດ່. ແລ້ວບັດນີ້ຂ້ອຍກະຄິດຢູ່ໃນຫົວແບບວ່າ ໂຕຫຍັງເດ້ເນາະ ວ່າປ່າສະຫງວນ ປ່າສະຫງວນ ຕັ້ງແຕ່ເກີດມານີ້ເຂົາກໍຍັງບໍ່ທັນໄດ້ເຫັນ ແບບວ່າເຂົາເອົາມາຂາຍກໍຍັງບໍ່ທັນໄດ້ເຫັນເທື່ອ ຈັກມັນເປັນແບບໃດ. ຂ້ອຍກໍຄິດສົງໄສ ຂ້ອຍກໍເລີຍຖາມແມ່ ຂ້ອຍກໍບອກວ່າ ແມ່ ຂ້ອຍຢາກກິນປ່າສະຫງວນ. ມັນເປັນໂຕແບບໃດແມ່? ດີແຕ່ບໍ່ປາສະຫຼາມເນາະ ພີ່ນ້ອງເອີຍ ຫົວຈະດອກວ່າຕູນກໍໄດ້ ໂອ້ຍ ເອົາເນາະ ກະຊ່ວງແລງໆ ພີ່ນ້ອງເອີຍ ໄດ້ຫຍັງກິນເຂົ້ານະມື້ນີ້? ກິນແກງໜໍ່ໄມ້ ແຕ່ວ່າເຂົາຜັດຊື່ໆ. ຜັດໜໍ່ໄມ້? ໂດຍ. ໃຜເປັນຄົນເຮັດ? ແມ່. ແມ່ເຈົ້າ? ໂດຍ ເພາະວ່າມາເຮືອນແລ້ວເຫັນເຂົາເຮັດກິນເບິດແລ້ວ. ບໍ່? ໂດຍ. ຮຽບຮ້ອຍ? ຮຽບຮ້ອຍ. ເຈົ້ານີ້ມີແຕ່ຖ້າກິນເຂົ້າ. ໂດຍ ແລ້ວກໍຕັກກິນໂລດແຫຼະ ຮອດເຮືອນນີ້ແຮງຫິວເຂົ້າຢູ່. ບໍ່ທັນກິນບໍ່ດຽວນີ້ນະ? ກິນແລ້ວ ແຕ່ວ່າຕອນທ່ຽງຫັ້ນແບບແດດເລີຍ ມັນຮ້ອນແຮງ ແລ້ວແບບເຮົາຈົນບໍ່ຢາກເຂົ້າຫັ້ນນະ. ຫົວໜ້າຊື້ໃຫ້ ໂດຍ ຫົວໜ້າຊື້ໃຫ້ກ່ອງໜຶ່ງ ກິນແຕ່ໜ້ອຍດຽວ ເທົ່ານັ້ນ. ໂດຍ. ຖືມານຳບໍ່ບັດນີ້? ບໍ່ໄດ້ຖື ຖືມານຳ ແຕ່ວ່າໃຫ້ໝູ່ໄປແລ້ວ ເພາະວ່າໝູ່ບອກວ່າມື້ອື່ນໃຫ້ເຈົ້າອີກເດີ ມື້ນີ້ໃຫ້ຂ້ອຍກ່ອນ. ເພາະວ່າ ຊິເວົ້າງ່າຍໆນີ້ ກິນໜ້ອຍໜຶ່ງ. ໂດຍ. ນະຕອນນີ້ນະເລີ່ມຫິວແລ້ວ. ກິນແລ້ວ. ກິນຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ໂອ້ຍ ພີ່ນ້ອງເອີຍ ບໍ່ທັນຈ້ຳບາດນີ້ເນາະ. ໂດຍ. ເອົາ ພື້ນຕອກຂອກຕາແລ້ວຍ້າຍເຂົ້າຕາລາງພຸ້ນເບິດເລີຍນີ້ເນາະ. ໂດຍ. ໂຕນັ້ນກໍແມ່ນຂອງເຈົ້າບໍ່? ບໍ່ແມ່ນ ໂຕນັ້ນຫັ້ນເປັນຂອງນ້າບ່າວ. ນ້າບ່າວ. ໂດຍ. ຄືຈັ່ງວ່າໄດ້ຍິນວ່ານ້າບ່າວເຈົ້າກໍເປັນຫົວໜ້າໜ່ວຍບໍ່? ບໍ່ແມ່ນ ເຂົາຫຍອກຊື່ໆນະ. ຮະ? ເຂົາຫຍອກກັນຊື່ໆ ເປັນໜ່ວຍຊື່ ໆ. ບໍ່ແມ່ນຫົວໜ້າໜ່ວຍບໍ່? ບໍ່ແມ່ນ. ໂອ້ຍ ໄດ້ຍິນທາງບໍ່ຊຽງໄດ້ບອກວ່າຫົວໜ້າໜ່ວຍເດ້ນະ ວ່າຊັ້ນ. ໂອ້ ເຂົາເວົ້າຫຍອກຊື່ໆ. ບໍ່? ໂດຍ ເປັນໜ່ວຍທົ່ວໄປຫັ້ນແຫຼະ. ເປັນໜ່ວຍທົ່ວໄປແລ້ວ ມີວຽກມີງານກັນຍັງໃຫ້ລາວໄປບອກແມ່ນບໍ່? ໂດຍ ໄດ້. ນີ້ ໃຫ້ລາວໄປບອກຫັ້ນບອກນີ້ ລູກບົງລູກບ້ານແມ່ນບໍ່? ໂດຍ. ກະຊ່ຳລາວເປັນຫົວໜ້າໜ່ວຍແຫຼະ. ກະໜ່ວຍໂຕອື່ນກໍໄດ້. ເອົາ ໜ່ວຍໂຕອື່ນກໍຊວນ ອາດຈະມີໜ່ວຍໜຶ່ງ ໜ່ວຍສອງ ໜ່ວຍສາມ. ແຕ່ຂ້ອຍບໍ່ຮູ້ວ່າຈັກໜ່ວຍເທົ່າໃດ. ຫົວໜ້າໜ່ວຍນີ້ມີໜ່ວຍໜຶ່ງ ໜ່ວຍສອງ ໜ່ວຍສາມເດ້ພີ່ນ້ອງ ສີ່ ຫ້າ ຫົກ ຈັ່ງຊີ້. ໂດຍ. ຫົວໜ້າໜ່ວຍນີ້ຄຸມແຕ່ຫົວໜ້າໜ່ວຍ ອັນລູກບ້ານໃກ້ເຮືອນຄຽງເຈົ້າ ໜ່ວຍສະເພາະໜ່ວຍຂອງເຈົ້ານີ້ແຫຼ້ວ. ໂດຍ. ໄປໜ່ວຍສອງກໍ ໂດຍ ແມ່ນຜູ້ນັ້ນຄຸມ. ໂດຍ ອັນນີ້ຢູ່ຝັ່ງນີ້ກໍຊິແຈ້ງເພິ່ນ. ນັ້ນ ມີຫຍັງເກມມີຫຍັງກໍແມ່ນແຈ້ງເພິ່ນນີ້. ໂດຍ. ນ້າບ່າວເຈົ້ານີ້. ໂດຍ ແຕ່ ນັ້ນແຫຼະ ຄັນບໍ່ຢາກແຈ້ງນ້າບ່າວ ຂ້ອຍໄປແຈ້ງຜູ້ອື່ນກໍໄດ້. ອັນນັ້ນ ອັນນີ້ແຫຼະເພິ່ນຈັ່ງເອີ້ນວ່າຫົວໜ້າໜ່ວຍ. ແມ່ນບໍ່? ເອີ. ຂ້ອຍບໍ່ຮູ້ໃດ໋. ໂອ້ຍ ຈັ່ງພໍຈັ່ງວ່າ ໂອ້ຍ ລາວໃຊ້ງ່າຍເດ້ພີ່ນ້ອງເອີຍ. ໂດຍ. ຈັ່ງພໍລາວຈັ່ງວ່າແລ່ນປຸບປັບປຸບປັບ. ໂດຍ. ຊິໄດ້ຫົວໜ້າໜ່ວຍ. ໂດຍ. ແມ່ນແຫຼະ ສາກະເວົ້າແນວນັ້ນ ຖືກແລ້ວ ບໍ່ຊຽງເວົ້າຖືກແລ້ວເນາະ. ໂດຍ. ອາດຈະມືດແດ່ໜ້ອຍໜຶ່ງພີ່ນ້ອງເອີຍ ຄ່ຳແລງລົງມາແຫຼະ. ແມ່ນບໍ່? ເນາະ. ໄປໄຕ້ແພັດ ຂໍອະນຸຍາດໄຕ້ແພັດ ບາດນີ້ສ່ອງຕາແດ່ໜ້ອຍໜຶ່ງເດີ ບາດນີ້ເດີ. ໂດຍ. ເນາະ ເພື່ອປອກໆຢູ່ ເຮັດຫຍັງຫັ້ນນະ? ໂອ້ຍ ໄກ່ໃຜເດ້? ຮະ? ຕົ້ມບໍ່? ໄກ່ເຂົາ. ເຈົ້າຊິຕົ້ມບໍ່? ຢາກໂລດແຫຼະ. ໄກ່ເຂົາເຮົາກໍເບິ່ງເອົາ. ຈັກມື້ໜຶ່ງມັນກໍເປັນຂອງເຮົາແລ້ວຕິ. ບໍ່ແມ່ນ. ອ້າວ ເນາະ ມັນຊິເປັນຫຍັງ? ເຮົາກໍລ້ຽງເບິ່ງແຍງຢູ່ເດ້ ຊິໄດ້ນີ້ ແມ່ນບໍ່ລະ? ໄກ່ເຂົາ. ໄກ່ໃຜ? ບໍ່ຮູ້. ອ້າວ ແຕ່ມັນຄຸ້ນໆ ຄືກັບໄກ່ແມ່ເຮົານະ. ນັ້ນ ເອົາດີໆ ໄກ່ໂຕກວ່າໄກ່ໂຕ ແຕ່ຢ້ານແຕ່ອ້າຍຂໍ. ບໍ່ແມ່ນ. ເວີຍ ມີແຕ່ໂຕດຽວຫັ້ນ ໄກ່ຂ້ອຍ ຂ້ອຍຈື່ ແຕ່ວ່າ ຫຍອກນ້ອງບໍ່ໄດ້ພີ່ນ້ອງ ຈັກເປັນລູກເພິ່ນກໍບໍ່ຈັກ. ຂ້ອຍເຫັນແຕ່ລູກ ແຕ່ບໍ່ເຫັນແມ່. ເພາະວ່າຂະໜາດຂ້ອຍກິນເຂົ້າ ມັນກໍຍັງຮ້ອງໂອກອີໂອກຢູ່. ໂອກອີໂອກ. ຂ້ອຍແຮ່ງຢາກກິນ. ແມ່ນບໍ່? ໂດຍ. ຢ່າເວົ້າຊັ້ນເຮີ້ຍ ໄປ ດຽວຊ່ອງເຮົາຊິປິວໄດ໋ນີ້. ແມ່ນບໍ່? ເວົ້າເລື່ອງໄກ່ນີ້ ໂອ້ຍ ແຮ່ງໃຈ ໂອ້ຍ ບໍ່ໄດ້ເລີຍບໍ່? ໃຈຢ້ານຢູ່ນີ້ ບໍ່ກ້າໃດ໋. ໂດຍ. ຊ່ອງດຽວ ຈັກໜ້ອຍຊິວ່າບໍ່ເຫັນໜ້າອ້າຍເດ້ ຊິບອກໃຫ້. ໂດຍ. ຢ່າໃຫ້ປິວເດີ. ອັນຕະລາຍພີ່ນ້ອງເອີຍ. ໂດຍ. ເລື່ອງໄກ່ນີ້ ຍ່າງຜ່ານຊື່ໆ ກໍຍັງຜິດເພິ່ນຢູ່. ເອົ້າ ແມ່ນບໍ່? AI ເພິ່ນຜິດກົດ YouTube ໄດ໋. ໂດຍ. ໂອ້ຍ ອັນຕະລາຍແຮງພີ່ນ້ອງ. ໂຕໄກ່ນີ້ເຂົ້າກ້ອງບໍ່ໄດ້ເນາະ. ໂອ້ຍ ໄດ້ກໍສ່ຽງ. ໂດຍ. ໄດ້ລະສ່ຽງ. ໂດຍ. ອັນນີ້ນີ້ແມ່ນ ອັນນີ້ເນາະເຮີ້ຍ ຖ້າວ່າຟ້າລົງຝົນຕົກມີກໍແມ່ນແຈບຄັກປານຫຍັງບາດນີ້. ງາມ. ພຽງຕະໝ່ອມຢູ່ບາດນີ້ ຄັກລະ ຄັກລະ. ໂດຍ. ຖືວ່າໂອເຄ ໂຕນັ້ນກໍບໍ່ລັນໃຫ້ມັນຖົມເລີຍເນາະ. ກໍບໍ່ຮູ້ຄືກັນ ຫຼືວ່າລາວເຮັດຈົ່ງໄວ້ຄອງນ້ຳບໍ່? ໂດຍ ແມ່ນແລ້ວ. ໜ້າຈະແມ່ນເນາະ. ໂດຍ. ຈົ່ງຄອງນ້ຳໄຫຼລົງມາພີ້ເດ້ພີ່ນ້ອງ. ໂດຍ ລືມມ້ຽນ ມ້ຽນອັນນີ້ກ່ອນ. ແມ່ນຫຍັງນະ? ພື້ນເຮົາຜ້າມາກິນນີ້ເດ້. ຜ້າອີກອັນໜຶ່ງກ່ອນ. ອັນນີ້ເປັນໄມ້ຢາງບົງບໍ່? ໂຕໃດ? ນຳເຈົ້າຜ້ານະ. ບໍ່ແມ່ນ ໂຕນີ້ຫັ້ນ ເຂົາເອີ້ນວ່າຕຣາມ. ຮະ? ຕຣາມ. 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 ໄມ້ຫຍັງເດ ຄືເອີ້ນຍາກແທ້ພີ່ນ້ອງເອີຍ. ເຈົ້າເອີ້ນບໍ່ເປັນ. ຫາກແຕ່ວ່າແກ່ນເນາະ. ໂດຍ ບໍ່ແກ່ນດອກ ມັນງ່າຍຢູ່. ເອົານະ ເບິ່ງວ່າອັນໃຈມັນນະ. ດີເດີ ເອົາພີ່ນ້ອງ ຊິພາບໍ່ຫຼອນ. ໂອ້ຍ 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 ເກືອບ ເນາະ ເກືອບຫົວແຕກ. ໂດຍ. ນ້ອງເພິ່ນວ່າພີ່ນ້ອງເອີຍ ອັນກໍຄື ເຈົ້າໄດ້ໄປຄອບທັງເຈົ້ານາຍຊິບໍ່ ທັງຫົວໜ້ານັ້ນບໍ່? ໂດຍ. ວ່າຈະອອກມາຊ່ອຍວຽກແມ່ກ່ອນຊິບໍ່? ໂດຍ ຄອບແລ້ວ. ແລ້ວບັດນີ້ແຫຼະເພິ່ນກໍເລີຍບອກວ່າ ໃຫ້ອັນນັ້ນບໍ່ ໃຫ້ອັນ ຄຳວ່າຊິອອກ ໄດ້ໃຫ້ຊ່ອຍສອນຄົນງານໃໝ່ແດ່ຊິບໍ່? ກະ ໃຫ້ຊ່ອຍຄົນງານໃໝ່ແດ່ຊິບໍ່? ໃຫ້ເພິ່ນເປັນກ່ອນຊິບໍ່? ກະບໍ່ຄືກັນ ແຕ່ວ່າເພິ່ນກະເປັນໝູ່ເຮົາເດ້ ແລ້ວບັດນີ້ຫົວໜ້າເຮົາເມືອ ແລ້ວບໍ່ມີຄົນຢູ່ຮ້ານ ແລ້ວກະຊິຖິ້ມໝູ່ເຮົາຜູ້ດຽວກະບໍ່ໄດ້. ເຮົາກໍຕ້ອງໄດ້ໄປຊ່ອຍເພິ່ນກ່ອນ ຄ່ອຍໃຫ້ເພິ່ນຮູ້ ໂດຍ ວິທີການຄ້າການຂາຍກ່ອນ. ໂດຍ ແລ້ວກະຖ້າຫົວໜ້າມານຳ. ສິນຄ້າເນາະ. ໂດຍ. ຈັບດີໆເດີ. ໂດຍ. ຊິບໍ່ຖືກຫົວອ້າຍ ໂອ້ ຫົວອ້າຍບໍ່? ລົ້ມທວນລົງນີ້ ໂຢຍ ຢູ່ບໍ່ໄດ້ເລີຍໄດ໋. ລຳບາກເດ້ແຫຼະ. ໂດຍ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ຊິແອະອາໂລຢູ່ທາງບ້ານພຸ້ນແຫຼະ. ແລ່ນໜີໄຫ້ໂລດແຫຼະ. ມໍລະນະກຳເດີ. ໂອ້ຍ ໂອ້ຍ ເປັນຫຍັງ ຖືໄມ້ຄ້ອນນ້ອງປັອບຕາຍ. ຕາຍແລ້ວ. ໂອ້ຍເນາະ. ບໍ່ກ້າໄປໂລດແຫຼະ. ບໍ່ແຮງນະເຈົ້າ. ໂອ້ຍ. ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍ ຊ່ວງແລງໆເນາະ ຕຽມຜ້າຟືນຜ້າຫຼົວໄວ້ ໜຶ້ງເຂົ້າໜຶ້ງນ້ຳ ເຮັດຢາກເຮັດກິນ. ໂດຍ. ສ່ວນຫຼາຍກໍຈັ່ງຊີ້ແຫຼະ ເພິ່ນກໍຫາຟືນຫາຫຼົວໄວ້ຕຽມ ແຕ່ວ່າມີກັນທຸກຫຼັງຄາເຮືອນ ເພາະວ່າຫຍັງຕິພີ່ນ້ອງເອີຍ ຊ່ວງລະດູໜ້າຝົນເນາະ. ໂດຍ. ຟືນມັນກໍຊິຫາຍາກແດ່. ໂດຍ. ແລ້ວກໍມັນກໍປຽກໄດ໋ ອັນນີ້ ໂດຍ ຊ່ວງແລ້ງໆຈັ່ງຊີ້ ເຮົາກໍຫາມາໄວ້. ໂດຍ. ໄດ້ ແລ້ວກໍແບບຝົນຕົກ ເວົ້າງ່າຍໆ ເຮົາມີຟືນກໍສຳບາຍນະ. ໂດຍ. ບໍ່ຕ້ອງວ່າໄປຫາຟືນຫາຫຼົວດອກ. ໂດຍ. ມີຟືນຢູ່ຕາລ່າງໄດ໋. ແມ່ນ. ຖືວ່າຫຼາຍເນາະ. ໂດຍ. ໄປນາແຕ່ລະມື້ ໄປໄຮ່ແຕ່ລະມື້ນີ້ ພໍໄດ້ແບກມານະນີ້? ໂດຍ ກໍແບກຢູ່ ພໍໄດ້ໜຶ້ງເຂົ້າໜຶ້ງນ້ຳ. ເອົາ. ແຕ່ວ່າບາງທີກໍບໍ່ໄດ້ຄ່ອຍໄດ້ມີ. ຫາຍາກຢູ່ຟືນ. ເລີ່ມເບິດແລ້ວ. ໂດຍ. ນະ ເພາະວ່າມັນມີແຕ່ມັນເດ້. ເຮົາເຮັດສວນມັນແບບມາ ເຮົາກະບໍ່ໄດ້ຖາງໄຮ່ອີກ ມີແຕ່ມັນຢ່າງດຽວ. ຄູ່ປີຄູ່ປີກະເຮັດຢູ່ບ່ອນເກົ່າ ກະບໍ່ມີຟືນ. ຖ້າວ່າເຮົາໄດ້ຊາວໃໝ່ ບຸກເບີກໄປໃໝ່ນີ້ ອາໄສຟືນນັ້ນເນາະ. ໂດຍ. ຕັດລົງແລ້ວກະພໍໄດ້ເຮັດຟືນ. ໂດຍ. ແຕ່ນີ້ຫັ້ນມັນບໍ່ມີ ຄັນຟືນເຮົາໝົດນີ້ຕາຍໂລດ. ໃຊ້ຖ່ານຫາກ ຖ່ານມັນແພງໂພດ ບໍ່ມີເງິນຊື້. ສອບເທົ່າໃດ? ບໍ່ຮູ້ຄືກັນ. ມີຖ່ານເຮົາຕ້ອງມີເຕົາແມ່ນບໍ່? ເຮົາບໍ່ມີເຕົາກໍຄືເກົ່າ ໃຊ້ບໍ່ໄດ້. ໂດຍ. ບໍ່ຍາກນະເຕົາຊື່. ມັນເປັນຫຍັງ? ອ້າວ ກັບຂໍໃຫ້ມີຖ່ານ. ແມ່ນ. ເຕົາຊື່ ມັນຊິແພງປານໃດ? ໂດຍ ເຮົາເຖິງຊິແພງກໍມັນກໍພໍສົມຄວນຢູ່ ເຮົາຊື້ໂຕໜຶ່ງ ເຮົາໄດ້ໃຊ້ແບບຫຼາຍປີ. ບໍ່? ແມ່ນ. ແຕ່ວ່າຖ່ານນີ້ຕິ ເຮົາຊິເອົາມາແຕ່ໃສ? ສ່ວນຫຼາຍບໍ່ເຫັນເພິ່ນເຜົາເນາະ ຢູ່ເປັນເນາະ. ໂດຍ. ຢູ່ບ້ານກະດັບເຜົາຢູ່ ແຕ່ບ້ານຂ້ອຍນີ້ບໍ່ມີ. ບໍ່? ເພາະວ່າສ່ວນຫຼາຍບໍ່ຄ່ອຍເຫັນຈັ່ງຊີ້ນະພີ່ນ້ອງເອີຍ. ໂດຍ. ເນາະ ບໍ່ຄ່ອຍເຫັນເພິ່ນເຜົາ ມີແຕ່ຟືນສ່ວນຫຼາຍ. ໂດຍ. ບາງຄົນນີ້ກໍຄືຈັ່ງຊີ້ລະ ເພິ່ນຮອນ ເພິ່ນພັນໄວ້ນີ້ກໍ ບາງຄົນຍາວກວ່ານີ້ກໍມີ. ໂດຍ. ແລ້ວເປັນຫຍັງເພິ່ນເຖິງຈຸເຖິງຫຼັງຍາວເລີຍ? ໂດຍ. ເພາະເຫດໃດ? ບໍ່ຮູ້. ຈຸໃສ່ລ່າມຍາວເລີຍນະ ແບບບໍ່ຕ້ອງຕັດຈັ່ງຊີ້ນະ ເປັນຫຍັງເພິ່ນຄືໃສ່ຍາວແທ້? ບໍ່ຮູ້ຄືກັນ. ຢ້ານຂີ້ຄ້ານຊຸມໃສ່ອີກນະນີ້ເນາະ ກໍເລີຍເອົາໂລດດຽວຍາວເລີຍບໍ່? ບໍ່ຮູ້ ຂອງຂ້ອຍບໍ່ໄດ້ຍາວນະ. ຕັດໝົດແລ້ວ. ພໍດີເນາະ. ໂດຍ ພໍດີ. ເອີຍ ພີ່ນ້ອງເອີຍ. ໂດຍ ເອົາ ກັບໄປເຮີ້ຍນະ ໃຜໄປໃສ່ໜູນະ? ຮະ? ກັບໃຜນະ? ນ້ອງຊາຍຂ້ອຍ. ກັບລັກໜູແມ່ນບໍ່? ໂດຍ. ຕອນຍັງນ້ອຍເຄີຍຢູ່ເດ້. ຮະ? ເຄີຍໄປດັກໜູຢູ່. ເຈົ້ານະ? ໂດຍ. ໄດ້ຢູ່ບໍ່? ໂອ້ຍ ແຕ່ມັນແຂງໂພດໂຕນີ້. ເບິ່ງນະ ມັນຊິໜີບນິ້ວຫັກນະ. ບໍ່ ເຄີຍໜີບມືເຮົານຳ. ບໍ່? ໂດຍ. ບໍ່ແຮງນັ້ນນະ. ແຕ່ວ່າໂຕນີ້ເຮົາຕ້ອງຢຽບ ນະ. ເຮົາຕ້ອງຢຽບແລ້ວຄ່ອຍເອົາອອກ. ບໍ່ຢຽບກໍໄດ້ຢູ່ຕິ? ເພາະວ່າແຮງເຮົາບໍ່ຫຼາຍ. ແຮງບໍ່ພໍ. ໂດຍ. ບໍ່ເຊົາຊັ້ນ ຄັນຢ້ານນິ້ວເຈົ້າຫັກນະ. ແມ່ນບໍ່? ແຮງເຈົ້າສູ້ກັບບໍ່ໄດ້ນີ້ ຮຽບຮ້ອຍແລ້ວນະ. ແມ່ນບໍ່? ໂອ້ຍ ນິ້ວຫັກພັດຊິນັບບໍ່ຮອດ 10 ຊັ້ນເນາະ. ບໍ່ຮອດ 10 ດອກ ບໍ່ມີຄົນເອົາເດີ. ເດີແຕ່ອຳໃດມີແຕ່ເກົ້າ ເກົ້າ ໂດຍ ໂຍ. ຕາຍໂລດ. ໂອ້ ປັບເກົ້າແລ້ວນະເຈົ້າ. ໂດຍ. ເນາະ. ໂດຍ. ເອົາ ເວົ້າຫຍອກເດີ ຢ່າໄປຮ້າຍອ້າຍໃດ. ຮ້າຍເຮັດຫຍັງ ມັນບໍ່ໄດ້ເປັນຫຍັງ ເນາະ. ຢ້ານວ່າເວົ້າຫຍອກຊື່ໆກໍໄດ້ເນາະ. ຄັນບໍ່ໄດ້ຫຍອກກໍບໍ່ມ່ວນ ເນາະ ແມ່ນບໍ່? ແນວມັນແຫຼະ. ໂດຍ ຄືກັບທາງເບົາຫຼີມານີ້ ໂອ້ ພໍໄດ້ຫົວຕິ? ພໍໄດ້ຫົວ. ບໍ່ດົນນະ ຈັກໜ້ອຍລາວກໍມາໄດ້ນີ້. ແມ່ນບໍ່? ໃກ້ຊິມາແລ້ວບໍ່? ເລັວໆນີ້ແຫຼະ. ມາໄວໆເດີ. ເອົາ ຝາກຄວາມຫາ ມາໄວໆເດີ ຄິດຮອດສຽງຫົວ. ເພາະວ່າຊ່ວງນີ້ເຫັນທາງເບົາຕູນນັ້ນບໍ່ຍອມຫົວມາເທື່ອ ເລີຍບໍ່ມີຄົນຫົວນຳ. ອັນນີ້ຝາກເຖິງທາງເບົາລີພີ່ນ້ອງ. ໂດຍ ເອີຍ ອັນນີ້ຝາກເຖິງເບົາລີເດີ ໃຫ້ມາໄວໆ ນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ຟັງເດີເບົາລີເດີ ໄດ້ເບິ່ງໄດ້ຊົມຢູ່ໃນຄລິບນີ້ກໍໄດ້ເນາະ. ໂດຍ. ຂຶ້ນມາຢ້ຽມຢາມຖາມຂ່າວທາງນ້ອງແດ່. ໂດຍ. ບໍ່ແມ່ນຫຍັງດອກ ຢາກໄດ້ຍິນສຽງຫົວລາວ ແຕ່ລາວຫົວຄັກບໍ່? ຄັກ. ແນ່ ເຮັດແບບໃດ? ລາວຫົວ ຂ້ອຍຫົວຕາມບໍ່ເປັນ. ລອງດູຈັກໜ້ອຍ. ເຮົາບໍ່ ຄືບໍ່ ໂອ້ຍ ບໍ່ໄດ້ ບໍ່ໄດ້ ພີ່ນ້ອງເອີຍ ຍອມແລ້ວ ຍອມແລ້ວ ສຽງຫົວບໍ່ດີ ຄືຈະຫົວຢູ່ ພີ່ນ້ອງເອີຍເນາະ. ໂດຍ. ເອົາ ດຽວຈະເຫັນເວົ້າຢູ່ກັບອ້າຍ ອັນກ່ອນມື້ຊິຂຶ້ນມານັ້ນກະ ເຫັນວ່າຊິຂຶ້ນມາຢູ່ວ່າຊັ້ນ ນີ້ແຫຼະ ໂດຍ ກະມາເບິ່ງມາຢ້ຽມຢາມນີ້ແຫຼະ. ໂດຍ. ເປັນແນວໃດເລື່ອງດິນເລື່ອງດອນວ່າຊັ້ນເນາະ. ໂດຍ. ກະບໍ່ດົນດອກ. ໂດຍ. ຈັກໜ້ອຍເພິ່ນກະມາ. ໂດຍ ເປົ່າມາໄວໆເດີ. ມາໄວເດີ ບໍ່ດີເດີ. ໂດຍ. ບໍ່ດີຂຶ້ນມາທາງອ້າຍຊິລົງບາດ ແມ່ນບໍ່ ປ່ຽນກັນ. ອໍ ສະຫຼັບສັບປ່ຽນກັນ. ອ້າຍກໍເຝົ້າມາໄວໆເດີ ຄິດຮອດຄືກັນ. ໂອ້ ຈັ່ງວ່ານີ້ແຫຼະ. ໂດຍ. ຍັງເມືອ ເພິ່ນເມືອຊ່ວງໜ້າຝົນຊັບ. ແມ່ນບໍ່? ເອີ ຟ້າລົງຝົນຕົກນີ້ກໍໂຢ ຕາຍ. ມັນຊິໄດ້ລົງໄຮ່ໄຕ່ຄະນາຢູ່ພຸ້ນແລ້ວ ແບກຈົກຈົກເລາະທົ່ງພຸ້ນແຫຼະ. ໂດຍ. ເອົາ ພີ່ນ້ອງເອີຍເນາະ ກະບໍ່ມີຫຍັງມາຝາກໄດ້ມື້ນີ້. ໂດຍ ບໍ່ເປັນຫຍັງ ພໍໄດ້ກິນໝີ່ຢູ່. ມີຢູ່ບໍ່? ຍັງມີຢູ່ ຍັງຢູ່. ໂດຍ. ເພາະວ່າມີທາງບ່າວບຸນວັນປ່າເອົາມາໃຫ້ແລ້ວ. ໂອເຄ ໂດຍ ຊັ້ນ ໃຄຢູ່ຊັ້ນ ຄຳວ່າແນວນັ້ນເດີ. ໂດຍ. ໄວ້ມື້ໜ້າ. ໂດຍ ຂອບໃຈ. ໂອເຄ ໂດຍ ໄປລ່ຳລາລະບັດນີ້. ໂດຍ ຢູ່ດີມີແຮງ. ຢູ່ດີມີແຮງຄືກັນເດີ. ໂດຍ ຂໍໃຫ້ເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງເດີ. ຂໍໃຫ້ພະເຈົ້າອວຍພອນ. ສາທຸ ຂໍໃຫ້ສົມຄວາມປາດຖະໜາ. ສາທຸ ຂໍໃຫ້ເຈົ້າໂຊກດີ. ໂດຍ ບາຍບາຍ. ໂດຍ. ອາຕຶມ ໂອເຄ ບາຍພີ່ນ້ອງເອີຍເນາະ ກະຊ່ວງແລງໆ ເວົ້ານົວຫົວມ່ວນແຫຼະເນາະ. ເຂົ້າມາຫາທາງນ້ອງເພິ່ນກໍໄດ້. ໄປ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງ ສຳລັບຄລິບນີ້ບໍ່ຕູນລ່ຳລາແຫຼະເນາະ. ສະບາຍດີເດີ ບັນຍາກາດຊ່ວງແລງໆເນາະ. ອັນໃດຕູ້? ດີທ້ອງ. ຢາດີທ້ອງ. ເຈັບທ້ອງຊັ້ນບໍ່? ເອີ ເຈັບທ້ອງ. ເປັນໂລກກະເພາະຊີ້ບໍ່? ບໍ່ແມ່ນ ເຈັບຊື່ໆ ກິນອາຫານກໍ ເຈັບຊື່ໆ. ເປັນໂລກກະເພາະແລ້ວເຮົາວ່າ. ໂອ້ຍ ຫຼານບໍ່? ຫຼານບໍ່? ຫຼານ ຫຼານ. ເອີ ຈະແມ່ນໄຫ້ເປັນແທ້ເດ້ນີ້. ກິນບໍ່ຂະໜົມ? ຮະ ກິນບໍ່ຂະໜົມ? ກິນໄດ້. ມາ ຊິເອົາຂະໜົມໃຫ້ມາ. ຄືເຫັນຢູ່ໃນລົດນີ້ມາ. ແມ່ຕູ້ລາວມາຂໍຢາພີ່ນ້ອງເອີຍ ເຈັບທ້ອງລາວ ບໍ່ຕູນພັດບໍ່ຮູ້ວ່າລາວເຈັບແບບໃດຫັ້ນນະ. ກິນຢາ ກິນເຂົ້າແລ້ວເຈັບທ້ອງຊີ້ບໍ່ຕູ້? ບໍ່ແມ່ນເປັນກະເພາະບໍ່? ແມ່ນ. ຢ້ານໂລກກະເພາະນະເຮົາວ່າ. ເຮົາຢາກະເພາະນີ້ ເຮົາແອນຕາຊິດເຮົາພັດບໍ່ມີຕູ້ເອີຍ. ເຮົາບໍ່ໄດ້ຊື້ຕິດຖົງມາຊ້ຳ. ເອົາ ດຽວເອົາຂະໜົມໃຫ້ອັນອີ່ຫຼ້ານ້ອຍເພິ່ນກ່ອນ. ເພິ່ນໄຫ້ໄດ໋ພີ່ນ້ອງເອີຍ. ມາ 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 ຈັກໜ້ອຍໜຶ່ງເນາະ. ດຽວເດີ ຂະໜົມໃຫ້ກ່ອນເດີ. ບໍ່ມີຮອດອັນນັ້ນໃຊ້ຊ້ຳ. ເອົາ ພໍໄດ້ໃຫ້. ຖົງຢາງເຮົາກໍບໍ່ມີຊ້ຳເດີ. ຂອບໃຈ ຂອບໃຈ. ດຽວ ເຮົາເອົາໃຫ້ກ່ອນ. ຂອບໃຈ. ເອົາ ເອົາ. ຂອບໃຈ ຂອບໃຈ. ເອົາ ເຮົາບໍ່ມີຊ້ຳຢານະຕູ້ເອີຍ. ບໍ່ເປັນຫຍັງເນາະ. ໂອເຄ ໄປ ດຽວມື້ໜ້າເດີ. ຢູ່ດີມີແຮງ. ສະບາຍດີເດີ. ເຈົ້າ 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 ສະບາຍດີ. ໄປພີ່ນ້ອງເອີຍເນາະ.